ທ້ຢູ່ ບັດນີ້ຍອມ ເຮັດບັດນີ້ມຶງອະ ແມ່ນວ່າ ຈັດການອ້າຍຕີເລີຍ ທ່ານຄຳບຸນຕີເຂົ້າມາ ມິນຈົ່ງໃຫ້ ບໍ່ຢູ່ ບໍ່ຢູ່ ແຕ່ວ່າຕີປ່ຽນໄດ້ ວ່າຊະໄປ. ເອົາ ທ່ານຄຳບຸນຕີ ໂອ້ ພາດ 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 ເອົາ ຈັນຖາວອນເຂົ້າມາ ໂອ້ ຍັງໄກຢູ່. ອາຈານມຸດເຂົ້າມາ ໂອ້ ສອງແລ້ວ ສອງແລ້ວ. ເອົາ ອາຈານໂອນເຂົ້າມາ ທັງເຂົ້າທັງຕີ ຫຼືວ່າຕີໝົດຄືນກໍໄດ້ ໄດ້ຈຸດນີ້ໄດ້ ແມ່ນກໍ ບຸນຍັງເຫຼືອດຽວ ຈານຫຼຽນທອງ ຕີບໍ່ພາດ. ເອົາ ແກ້ໄຂແລ້ວມັນອາຈານມຸດ ຕີຖືກບໍ່ໜ່ວຍດຳ ຕີເຫຼືອບໍ່ຖືກ. ເອົາ ອັນນີ້ຖືວ່າການແຂ່ງຂັນຕີບຸນ ຫຼືວ່າເປຕັງເນາະ ຜູ້ເສື້ອສີແດງໆນີ້ກໍຖືວ່າສີບົວສີຫຍັງນີ້ເນາະ ອາຈານບົວພັນກັບອາຈານອົດນີ້ແຫຼະ ມືຂັດທ້ອງຢູ່ນີ້ ກຳລັງຍ່າງໄປຫັ້ນກໍຖືວ່າອາຈານຖາວອນກັບອາຈານຈັນສະໝຸດເນາະ ຍັງເສື້ອວອມຫັ້ນ ກັບທ່ານຄຳບຸນ ສຸກພະຈັນ ເພິ່ນໄດ້ມາຢ້ຽມມາຢາມ ຕີບຸນ. ເອົາ ອາຈານບົວສອນເຂົ້າມາ ຈະປ່ຽນຫຼືບໍ່? ປ່ຽນແນ່ນອນ ແນ່ນອນຫຼາຍ. ເຂົາຕີເຂົາອອກຂອງເຂົາອີກ. ອ້າວ ເມື່ອກີ້ນີ້ຖືວ່າບອນປ່ຽນເນາະ ບີປ່ຽນ ແນ່ນອນ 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 ເມື່ອກີ້ນີ້ບີປ່ຽນໄປຫາໜ່ວຍຂາວ ຕີຖືກໜ້າຈະປ່ຽນ ແຕ່ບໍ່ປ່ຽນ ບີໄປຫາໜ່ວຍຂາວຄືເກົ່າ ຈຳເປັນໄດ້ຕີ. ງາມກວ່າແລ້ວ. ອາຈານຖາວອນເຂົ້າມາ ຖືວ່າກາຍຫຼາຍເນາະ ແຮງຫຼາຍ ຍັງໄກຢູ່. ຈານດິນທອງເຂົ້າມາແລ້ວ ພໍດີປ່ຽນ ປ່ຽນບໍ່? ພໍດີປ່ຽນແລ້ວເນາະ ຍັງບໍ່ປ່ຽນຢູ່ບໍ່? ດຽວໄມ້ມັນໃສ່ອີກອັນນີ້ກໍໄດ້ນະ ບໍ່ປ່ຽນກໍບັງໜ້ານະ. ເອົາ ອາຈານບົວພັນເຂົ້າມາເມື່ອກີ້ນີ້ກໍຍັງບໍ່ປ່ຽນເນາະ ນີ້ ຍັງບໍ່ປ່ຽນ. ຈານລິນທອງເຂົ້າມາອີກຄືໄງ? ໂອ້ ຕາຍແລ້ວ. ປ່ຽນ ສະແລັບເຂົ້າມາປ່ຽນ. ທ່ານຂະບຸນ ບໍ່ຢູ່ແລ້ວ ຕີໝາກນ້ອຍ ຖືກແຕ່ບໍ່ທັນອອກ. ເອົາອີກເລີຍ ສັບສັກໄຊເລີຍ ສັບສັກໄຊເລີຍ. ຖາວອນເບິດແລ້ວເນາະ. ຕີໝູຕີບີບໍ່ອອກ. ເບິ່ງໄດ້ແດດສ່ອງຕາຢູ່ນະ. ມາເອົາໜັກອີກໄດ້ອ້າຍ ຍົກໃຫ້ເພື່ອນແດ່. ໂອ້ຍ ຍັງນຳຢູ່ເດ້ ນີ້ນະໂມເອົາເຈັດເອົາ. ການມຸດເຂົ້າມາ. ມືເຂົ້າບໍ່? ເຮີ້ຍ ມັນຍົກໄດ້ເນາະ ເອົ້າ ຄັກແທ້ ຍົກມາ ຍົກເປັນບໍ່? ຢ່າ ຢ່າ ເອົາອີກ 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 ເອົາໄດ້ ເອົາອີກ ເອົາອີກ ໄດ້ແຕ້ມໃນໄລຍະກ່ອນນະ. ໂອ້ ເກັ່ງ ເກັ່ງຫຼາຍ. ສຸດຍອດ ສຸດຍອດ. ໂອ້ ຍັງບໍ່ທັນເຂົ້າມາ ຍັງບໍ່ທັນປ່ຽນເນາະ ໃນລອງທີສອງ ລອງທີສາມເນາະ ຄະແນນແລ້ວມັນ 2-1 ໃນລອງທີສາມ. ຈານຫຼຽນທອງເຂົ້າມາ ປ່ຽນບໍ່ ຍັງໄກ. ບໍ່ແລ້ວ ໄອ້ພັນເຂົ້າຈັບ ບໍ່ແມ່ນນະ. ນ້ອງເຂົາ ເອົາ ປ່ຽນ. ເປັນບັກດຳບໍ່ໄດ້ນະ ອອກບໍ່ໄດ້ນະ. ໂອ້ ແສງຕາເວັນສ່ອງໜ້ອຍໜຶ່ງເນາະ ຖືກນ້ອງແສງຕາເວັນຖືກໜ້ອຍໜຶ່ງ ຂໍອະໄພນຳເດີທ່ານຜູ້ຊົມ. ໄອ້ຂະບຸນແມ່ຕີ ໂອ້ ແມ່ລາວເປັນຍາກມືຕີ ກຳລັງມາສອບມັກໜ້າຕາມລະໄປເລີຍ. ຈານມຸດຕີບໍ່ຖືກ ພາດໄປ. ເອົາ ຈັນຖາວອນປັດເດີນໃຫ້ແລ້ວ ອັນຄຳບຸນຕີຖືກຫຼືບໍ່? ອ້າຍບໍ່ເຫຼື້ອມຕາຖືກຢູ່ບັດນີ້. ເອົາ ຍັງບໍ່ຖືກຈັກໜ່ວຍ. ພາດ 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 ບໍ່ເປະນະ. ພາດໜ້ອຍໜຶ່ງ. ເຂົາລັນມາກນີ້ອອກແລ້ວແມ່ນຂອງເຂົາລ້ວນໆ ໄດ້ສູງຄັບ. ນີ້ ຄຳລາວນັ້ນນີ້ ໂອ້ ໂຕລາວຢູ່ໃນເດີ່ນມາກດຽວແລ້ວເຂົາງັບເພິ່ນຊິ ຍົກເລີຍໂອດ ຍົກເລີຍ. ຈັນຖາວອນເຂົ້າມາດັນຂຶ້ນມາ ຖືວ່າປ່ຽນອີກເນາະ. ເອົາ ຈານໂອນວ່າຈັ່ງໃດ? ຕີລູກດຽວ. ໂອ້ ບໍ່ພາດ ເກັ່ງຫຼາຍ ເກັ່ງຫຼາຍ. ເບິ່ງເດີ ເບິ່ງໜ້າຈານໂອນເນາະ ເຮີ້ຍ ຕີຖືກແລ້ວຍິ້ມຂະໜາດ. ໂອ້ ອັນຄຳບຸນເພິ່ນເຂົ້າມາອອກເສັ້ນເນາະ. ຈານມຸດເຂົ້າມາ ເຂົ້າມາ. ຍັງບໍ່ຢາແລ້ວ ສ່ຳນີ້ແລ້ວ. ປ່ຽນບໍ່? ເລັວເລີຍ ເລັວ ເຂົາມາຕຳໃຊ່ໄໝ? ຕີລົງເດ້. ໂອ້ ເສຍໜ່ວຍເຮົາຢູ່ເກາະ. ເສຍບໍ່ຮູ້ນະ. ເອົາ ຈານໂອນບໍ່ໃຫ້ຢູ່ແຖວຫັ້ນ ເພິ່ນວ່າ ຖືກຫຼືບໍ່? ໂອ້ ພາດໜ້ອຍໜຶ່ງ. ເອົາ ຈານບົວພັນເຂົ້າເລີຍຕີ ຕີບໍ່ຢູ່ແລ້ວ. ຖືວ່າໄດ້ສາມແຕ້ມ. ໄດ້ເນາະ ສາມເນາະ. ຄະແນນ 4 ຕໍ່ 3 ຕໍ່ 2 4 ຕໍ່ 2 ເນາະ. ເອົາ ເມື່ອກີ້ນີ້ຄືວ່າຈານຫຼຽນທອງເຂົ້າມາຍັງໄກຫຼາຍເວີຍ ເປັນແມັດປາຍ. ເອົາ ຈານຖາວອນເຂົ້າມາ ພໍໃຊ້ໄດ້ ກາຍໄປໜ້ອຍໜຶ່ງ ບໍ່ເປັນຫຍັງ. ຈານຫຼຽນທອງເຂົ້າມາປ່ຽນບໍ່? ຍັງຢູ່ ຍັງຢູ່. ອາຈານໂອນເຂົ້າມາ ທັງຕີທັງເຂົ້າ. ໂອ້ ສະແລັບອອກໄປນິດໜຶ່ງ ພໍດີຕາປ່ຽນ. ເອົາ ອາຈານຖາວອນເຂົ້າມາ ປ່ຽນບໍ່? ປ່ຽນບໍ່? ພໍດີປ່ຽນ. ເອົາ ຈານຫຼຽນທອງແປງທາງໃຫ້ແລ້ວ. ບໍ່ຖືກແລ້ວ. ບໍ່ພາດເນາະ ຈານໂອນ. ຈານມຸດເຂົ້າມາ ບໍ່ເຖິງ ຍັງບໍ່ປ່ຽນ. ຈານກະບຸນຊິຕີບໍ່? ມັນໜັກເດີ ເດີ ມາກເດີ. ແນວນີ້ລະ. ເທື່ອໄໝ? ເທື່ອໄດ້ບໍ່? ເຮັດ. ລູກທີໜຶ່ງບໍ່ຜ່ານ ຖືວ່າພາດໄປເນາະ. ພາດຫຼາຍລະ. ເທື່ອບໍ່ໄດ້ວະ ອ້າຍນະ? ໄດ້ ໄດ້. ໂອ້ ເທື່ອເລີຍ ໝາກນີ້ບໍ່ບັງຊິນະ. ຄື ຈານມຸດເຂົ້າມາອີກເທື່ອໜຶ່ງ ອັນນີ້ກໍໄດ້ຄືກັນນີ້. ເຕາະເຂົ້າມາ ເກັ່ງໆ ປ່ຽນແລ້ວ. ລູກໄສ້ເນາະ ລູກໄສ້. ຕີເລີຍ ເຮົາກໍໄດ້ ອາໄສເຕາະເຂົ້າມາເອົາ. ເຮົາ ຖືວ່າປ່ຽນ. ເອົາ ງານເຂົ້າອາຈານບົວພັນບາດນີ້. ເອົາ ວ່າຈັ່ງໃດ ຊິນັ່ງບໍ່ ຊິຢືນ? ແນ່ຄັກໆແລ້ວ. ໂອ້ຍ ກ່ອນ ບໍ່ພາດ ແຕ່ບໍ່ປ່ຽນ ຕີບໍ່ອອກ ເພິ່ນວ່າຕີບໍ່ເຈັບ ເພິ່ນວ່າ ຈັງຫວະເກືອບໄດ້ສອງນະ. ອາຈານບົວພັນເຂົ້າມາອີກເທື່ອໜຶ່ງ ແຮງເກີນໄປ ແຮງເກີນໄປ. ເອົາຕີໂລດແຫຼະ. ພັນຄຳບຸນເຂົ້າມາ ປ່ຽນ ເອົາ ຖືວ່າໄດ້ສອງແຕ້ມ ສອງແຕ້ມເປັນ 4 ເທົ່າ ພຸ້ນ ຄະແນນ 4 ເທົ່າ. ເອົາ ບັດນີ້ວ່າ 4 ເທົ່າແລ້ວຕອນນີ້ ບັດນີ້ລ່ອງທີຫ້າ ລ່ອງທີຫ້າ ວ່າຈັ່ງໃດ ເອົາບ່ອນໃດ ຊິແມ່ນ ຈັນທະວອນເຂົ້າມາແລ້ວ ລູກທຳອິດ ຖືວ່າງາມຫຼາຍ ສ່ຳນີ້ກໍຖືວ່າງາມ. ເອົາ ຈັນບົວພັນ ທີມເສື້ອແດງ ເສື້ອສີບົວ ຍັງບໍ່ປ່ຽນຢູ່. ເອົາ ຈັນບົວສອນ ເພິ່ນວ່າຊິຕີ ຖືກແນ່ນອນ ແນ່ນອນຫຼາຍ ຕອນເວລາມັນຖືກ. ຈານຖາວອນເຂົ້າມາອີກຄືເກົ່າ ປ່ຽນຫຼືບໍ່? ປ່ຽນ ງາມຫຼາຍ. ເອົາ ຖືວ່າງານເຂົ້າ ຈັນອ້ນ ວ່າຈັ່ງໃດ ຖືກຫຼືບໍ່? ເຂົ້າໄດ້ຄືສ່ຳລາວ ຕີຫຼືເຂົ້າ ຕີແບບເຂົ້າ ຖືວ່າບໍ່ພາດເນາະ ຮ້ອນນາທີ. ພັນຄຳບຸນເຂົ້າມາ ງາມຫຼາຍ ງາມຫຼາຍ. ວ່າຈັ່ງໃດບັດນີ້? ຈັນອ້ນມອບໃຫ້ຈັນຫຼຽນທອງ ຈະຕີຖືກຫຼືບໍ່ ຫຼືວ່າເຂົ້າມາ? ທັງຕີທັງເຂົ້າ ອອກທັງສອງ ຖືວ່າບໍ່ພາດເນາະ. ຖ້າຄັນບຸນເຂົ້າມາອີກຄືເກົ່າ ຕຳ ໂອ້ ຕຳເຂົ້າມາ ຕຳຜິດໜ່ວຍເນາະ ຈັນມຸດເຂົ້າມາ ສະແລັບເຂົ້າມາ ໂອ້ ຖືວ່າປ່ຽນໄດ້ແລ້ວ. ວ່າຈັ່ງໃດບັດນີ້ ຈັນຫຼຽນທອງ ຕີຢ່າງດຽວເພິ່ນວ່າ ໂອ້ ໄດ້ສອງແລ້ວ ສາມແລ້ວບັດນີ້ ສອງ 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 ສອງ. ເອົາ ງານເຂົ້າຈັນມຸດແລ້ວບັດນີ້. ທີນີ້ຈັນຫຼຽນທອງຕີ ຖືວ່າເພິ່ນວ່າໄດ້ສອງບັດນີ້ ພາບີມາທາງນີ້ເນາະ ບີໄຫຼມາທາງນີ້. ຈັນມຸດເຂົ້າມາ ເປັນລູກສຸດທ້າຍ ຕໍ່ເຂົ້າມາຍັງສອງຄືເກົ່າ ເຂົ້າເກມ ເກມ ເກມ ເຂົ້າເກມ ສອງຄືເກົ່າ ຖືວ່າເກມແລ້ວມັນເຈັດແຕ້ມເນາະ ເຈັດແຕ້ມ ດຽວນີ້ສະເໝີກັນຢູ່ 4 ເທົ່າ. ເຂົ້າເກມ ຢູ່ຕີນເຮົາມີຫຍັງໄດ້ອະ? ເອົາ ວັນນີ້ຈັນບົວພັນເຂົ້າມາຊິເກມຫຼືບໍ່? ກາຍເລີຍຂອງໄອ້ພັນ ແລ່ນໄປ ກາຍບໍ່ກາຍ ເບິ່ງຄົນມາຂອງຄົນລະເກມ ເກມ ເອົາ ສາມ ເອົາ ຖືວ່າເກມແລ້ວເພິ່ນວ່າ ໜ່ວຍສີດຳຊະນະໄປດ້ວຍຄະແນນ 7 ຕໍ່ 4. ເອົາ ອັນນີ້ທີມຊະນະ ທີມຊະນະເນາະ ເອົາ ອັນນີ້ທີມຊະນະ ເອົາມາໃສ່ຖົງນີ້ເດີ ຈັກໃບເດີ ໂອ້ ທີມຊະນະ ອັນນີ້ທີມເສຍເດີ ທີມເສຍເດີ ນີ້ເດີ ອັນນີ້ເຈົ້າເດີນເນາະ ອັນນີ້ແຊ້ມຈາກ ວຽງທອງ ແຊ້ມຈາກວຽງທອງ ວັນຊາດທີ 2 ທັນວາ ເພິ່ນເມື່ອກີ້ນີ້ ຖືວ່າເພິ່ນເອົາຊະນະໄປເນາະ ດ້ວຍຂັນລາງວັນທີ 1 ຊະນະເລີດໄປ ມາຈາກບ້ານມີໄຊເນາະ ທ່ານຄຳບຸນ.